ສະບາຍດີພີ່ນ້ອງ, ມື້ນີ້ເຮົາຈະມາອ່ານນຳກັນ ພະຄຳມັດທາຍ ບົດທີ 26 ຂໍ້ທີ 31 ຫາ 35 ແລະ ເຮົາຈະຂ້າມໄປຂໍ້ທີ 69 ຫາຂໍ້ທີ 75. ຢາກໃຫ້ພີ່ນ້ອງຕັ້ງໃຈຟັງຖ້ອຍຄຳຂອງພະເຈົ້າໃນບົດນີ້ນຳກັນ. ແລ້ວພະເຢຊູເຈົ້າກໍກ່າວແກ່ພວກສາວົກວ່າ, ໃນຄືນນີ້ແຫຼະ ພວກເຈົ້າທຸກຄົນຈະແລ່ນໜີຈາກເຮົາ ແລະ ປະຖິ້ມເຮົາໄປ, ເພາະມີຂຽນໄວ້ໃນພະຄຳພີວ່າ, ເຮົາຈະຂ້າຜູ້ທີ່ລ້ຽງແກະ ແລະ ຝູງແກະຈະແຕກສະກັນໄປ. ຫຼັງຈາກເຮົາເປັນຄືນມາຈາກຕາຍແລ້ວ, ມາສູ່ຊີວິດ, ເຮົາຈະໄປທີ່ແຂວງຄາລີເລກ່ອນໜ້າພວກເຈົ້າ. ເປໂຕຈຶ່ງໄດ້ເວົ້າຕໍ່ພະເຢຊູວ່າ, ຂ້ານ້ອຍຈະບໍ່ໜີຈາກທ່ານໄປຈັກເທື່ອ. ເຖິງແມ່ນວ່າທຸກຄົນຈະໜີໄປຈາກທ່ານກໍຕາມ. ພະເຢຊູເຈົ້າກ່າວຕໍ່ເປໂຕວ່າ, ເຮົາບອກເຈົ້າຕາມຄວາມຈິງວ່າ, ກ່ອນໄກ່ຂັນໃນຄືນນີ້, ເຈົ້າຈະປະຕິເສດເຮົາ, ປະຕິເສດວ່າບໍ່ຮູ້ຈັກເຮົາເຖິງສາມເທື່ອ. ແລ້ວເປໂຕກໍຕໍ່ພະອົງວ່າ, ຂ້ານ້ອຍຈະບໍ່ປະຕິເສດທ່ານຈັກເທື່ອ, ເຖິງແມ່ນວ່າຂ້ານ້ອຍຈະຕາຍກັບທ່ານ. ຝ່າຍພວກສາວົກທຸກຄົນກໍເວົ້າຄືກັນ. ຫຼັງຈາກນີ້ ພະເຢຊູໄດ້ຖືກຈັບ ແລະ ເຮົາຈະຂ້າມໄປຂໍ້ທີ 69 ເຊິ່ງກ່າວວ່າ, ຝ່າຍເປໂຕທີ່ໄດ້ນັ່ງຢູ່ຂ້າງນອກໃນເດີ່ນບ້ານ, ເມື່ອມີສາວໃຊ້ຄົນໜຶ່ງຍ່າງມາຫາ ແລະ ເວົ້າວ່າ, ເຈົ້າເຄີຍມາກັບເຢຊູໄທຄາລີເລເໝືອນກັນ. ແຕ່ເປໂຕໄດ້ຕອບປະຕິເສດຕໍ່ໜ້າທຸກຄົນວ່າ, ຂ້ອຍບໍ່ຮູ້ເລື່ອງທີ່ເຈົ້າເວົ້າເລື່ອງນັ້ນ. ແລ້ວລາວກໍຍ່າງໄປປະຕູເດີ່ນບ້ານ. ສາວໃຊ້ຄົນອື່ນເຫັນລາວ, ຈຶ່ງເວົ້າກັບຄົນທີ່ຢືນຢູ່ໃນບ່ອນນັ້ນວ່າ, ຄົນນີ້ແຫຼະເຄີຍໄປມາກັບເຢຊູໄທນາຊາເຣັດ. ເປໂຕໄດ້ປະຕິເສດອີກໂດຍສາບານວ່າ, ບໍ່, ຂ້ອຍບໍ່ຮູ້ຈັກຄົນນັ້ນ. ຫຼັງຈາກນັ້ນໜ້ອຍໜຶ່ງ, ຄົນທີ່ຢືນຢູ່ບ່ອນນັ້ນກໍມາຫາເປໂຕ ແລະ ເວົ້າວ່າ, ເຈົ້າເປັນພວກຂອງຄົນເຫຼົ່ານັ້ນແທ້, ດ້ວຍວ່າສຳນຽງຂອງເຈົ້າກໍສໍ່ຄືກັບພວກເຂົາ, ພວກເຮົາກໍຮູ້ແລ້ວ. ແລ້ວເປໂຕໄດ້ຕັ້ງຕົ້ນສາບແຊ່ງຕົວເອງ ແລະ ສາບານຕໍ່ພວກເຂົາວ່າ, ຂ້ອຍບໍ່ຮູ້ຈັກຄົນນັ້ນ. ໃນທັນໃດນັ້ນ, ໄກ່ກໍຂັນ. ແລ້ວເປໂຕກໍໄດ້ສຳນຶກເຖິງຄຳເວົ້າທີ່ພະເຢຊູເຈົ້າໄດ້ກ່າວວ່າ, ກ່ອນໄກ່ຂັນ, ເຈົ້າຈະປະຕິເສດວ່າບໍ່ຮູ້ຈັກເຮົາເຖິງສາມເທື່ອ. ແລ້ວລາວກໍອອກໄປທາງນອກ ແລະ ຮ້ອງໄຫ້ຢ່າງຂົມຂື່ນໃນຈິດໃຈ.